ສະບາຍດີ. ມື້ນີ້ທີມງານສຸດຍອດສະໝຸນໄພເຈເຮີບຂອງພວກເຮົາກໍໄດ້ມີໂອກາດໄດ້ລົງມາຢ້ຽມຢາມລູກຄ້າເນາະ ທີ່ໄດ້ຮັບປະທານສຸດຍອດສະໝຸນໄພເຈເຮີບຂອງພວກເຮົາ. ຮັບປະທານແລ້ວເຫັນຜົນ. ປວດໃດ໋ ເຄີຍປວດນີ້ກໍຄ່ອຍຫຼຸດລົງ ຫຼຸດລົງ ຫຼຸດລົງຊີ້ແຫຼະ. ບາດນີ້ຕານີ້ມັນເຄີຍໜັກຈຸກໆ ຈຸກໆຢູ່ ມັນກະຍືດຂຶ້ນ ດຽວນີ້ມັນດີ ມັນຍືດຂຶ້ນ ມັນອັນນັ້ນ ພໍຈັ່ງວ່າກິນແລ້ວຫໍ່ໝົດແລ້ວຫໍ່ໜຶ່ງເນາະ ມາຫໍ່ທີສອງກະໃຫ້ແມ່ກິນນຳແດ່ບາດນີ້. ໄດ້ຍິນຂ່າວວ່າພໍ່ໄປຫຼິ້ນບຸນນຳເຂົາເຈົ້າອີກບໍ່? ໂອ້ ໄປແລ້ວເນາະ ກິນໄດ້ສີ່ຫ້າຫົກເມັດ ໄປຫຼິ້ນບຸນກໍໄດ້ແລ້ວບາດນີ້ ລົງຫຼິ້ນບຸນຟ້ອນບຸນພະເວດກໍໄດ້. ມັນດີອີ່ຫຼີໄດ໋ຢາ. ກິນ ໄຄແດ່ ໄຄແດ່ ເລີ່ມເບົາລົງເນາະ. ແມ່ນ. ແຕ່ເກົ່ານັ້ນຈົນຢາກເຊົາພຸ້ນແຫຼະບໍ່? ຈົນບໍ່ຢາກກິນພຸ້ນແຫຼະ ເຈັບຫຼາຍເນາະ. ແລະ ບັດນອນເດ້ຊະ ນອນນີ້ນອນຫຼັບສະບາຍຢູ່ບໍ່? ແຕ່ທຳອິດ ແຕ່ທຳອິດ ແຕ່ທຳອິດກໍຕ້ອງເກືອຊິໃຫ້ ຕ້ອງເລະໃຫ້ ຕ້ອງເລະ. ທຳອິດນັ້ນນອນບໍ່ຢາກຫຼັບ ມາອັນໄຫນລະເຮັດ. ບັດຫຼັງຈາກກິນຢາກະນອນຫຼັບເລີຍ. ຫຼັງຈາກກິນຕົວນີ້ເລີຍນອນຫຼັບສະບາຍ. ກິນເຂົ້າແຊບຢູ່ບໍ່ແມ່? ແຕ່ກ່ອນນີ້ ໂອ້ຍ ເຫັນເຂົ້າກໍບໍ່ຢາກພຸ້ນແລ້ວວ່າຊັ້ນ. ທຳອິດຫັ້ນ ແມ່ນ ກິນຢານີ້ກະ ດຽວນີ້ກິນເຂົ້າແຊບ. ກິນເຂົ້າແຊບ ນອນຫຼັບສະບາຍເນາະ ດຽວນີ້ເນາະ. ກິນຫາກະເບິດໜຶ່ງກ່ອງ ແຕ່ວ່າອັນ ກໍເລີຍເອົາມາກິນລອງເບິ່ງ. ມາກິນລອງເບິ່ງແລ້ວ ກິນມາກິນກ່ອງແລກກະກິນສອງແຜງ ກໍຍັງບໍ່ທັນເຫັນຮຸ່ງ. ແຜງທີສາມນີ້ກະເລີ່ມເຫັນຈັກໜ່ອຍ ແຜງທີສີ່ ທີຫ້າ ກໍເຫັນເຕີບ ກໍເລີຍຢາກກິນອີກກ່ອງສອງບາດນີ້. ນີ້ແຫຼະ ເຫັນຊັດນີ້ແຫຼະ ດີອີ່ຫຼີວ່າຊີ້ຊະ. ເຫັນແຈ້ງ ລູກຫຼານ ເຫັນແຈ້ງ ລູກຫຼານເຫັນແຈ້ງ ຢາກ 100% ພຸ້ນແຫຼະ. ແຕ່ເກົ່ານີ້ ຢູ່ໃນໃກ້ໆນີ້ກະ ບໍ່ເຫັນແລ້ວນີ້ ຢູ່ໃກ້ໆກະເຫັນຢູ່ເປັນຕົນ ຫາກບໍ່ເຫັນໜ້າເຫັນຕາ ເປັນຂໍ້ກົດຂໍ້ຂາດ. ຕົວນີ້ໄວ້. ປັດຈຸບັນນີ້ປູ່ກິນໝົດຈັກກັບແລ້ວ? ໝົດສາມແລ້ວ ຍັງແຜງດຽວນີ້ ຕົວທີສາມນີ້. ກິນຫຼາຍໄດ້ ກິນບໍ່ໄດ້ຂາດເດ້. ກິນແລ້ວກະ ແມ່ນ ທຳວັດປົກກະຕິເນາະປູ່. ນີ້ແຫຼະ ຕັ້ງສົງກະຢູ່ ພໍຢູ່ໄດ້ນະ ພໍຂຶ້ນ. ໃຫ້ລູກໄປຊື້ນຳຮ້ານເຖົ້າຢານເດ້. ໂດຍ ເອົາມາກິນກ່ອງໜຶ່ງ ພັດ ຫູ ວ່າຄືເບົາ ເຮົາຫຼຽວວ່າຊີ້ ເທື່ອມັນກໍລັ່ນບໍ່ຮູ້ ມີແຮງ ແຕ່ກີ້ມັນບໍ່ລັ່ນ ທີ່ເຂົາມັນບໍ່ລັ່ນແລ້ວມັນເຈັບເດ້. ມັນປວດ ເນາະ ມັນປວດ. ແລ້ວກິນ ເຫັນມັນລັ່ນ ເຫັນມັນເບົາແລ້ວ ໄປຊື້ມາກິນອີກເນາະ ກ່ອງສອງນີ້. ໂດຍ ກິນກ່ອງສອງນີ້ກໍກິນແຕ່ມື້ໜຶ່ງສອງເມັດເນາະ. ໂດຍ ມື້ເຊົ້າມື້ແລງ ມື້ເຊົ້າມື້ແລງ ຊິໝົດແລ້ວແຫຼະ ຍັງແຜງປາຍ ຍັງແຜງເຄິ່ງມັນນີ້ແຫຼະ ກິນຢູ່. ຄືໄຄແນ່ວ່າ. ເຈເຮີບນີ້ແຫຼະດີອີ່ຫຼີ ເປັນປະດົງນີ້ກໍດີເດີ ແລ້ວກະອັນກະເພາະຮ້ອນນີ້ແມ່ກໍດີ ຮູ້ສຶກວ່າດີຫຼາຍອີ່ຫຼີ ເຈເຮີບນີ້. ສະໝຸນໄພເຈເຮີບ ຖືວ່າຜູ້ຂ້າເອງກິນນີ້ຖືວ່າດີ ຖືວ່າເປັນສະເກັດເງິນ ເບົາຫວານ ເຮັດໃຫ້ສຸຂະພາບແຂງແຮງ ດີອີ່ຫຼີ. ຢາຕົວນີ້ດີອີ່ຫຼີນີ້ ກິນໄດ້ໄປເປັນແລ້ວ ໄປຮອດທົ່ງໄຮ່ທົ່ງນາແລ້ວ ພໍໄປ ພໍຍ່າງ ພໍໄປແລ້ວລູກເອີຍ. ສະໝຸນໄພນີ້ຮັບປະກັນວ່າດີແທ້ ສະໝຸນໄພເຈເຮີບນີ້ເນາະ ຜູ້ຂ້າໄດ້ລອງມາແລ້ວ ແຕ່ກ່າວໄດ້ຍິນແຕ່ຂ່າວວິທະຍຸເພິ່ນເວົ້າ ບໍ່ໄດ້ລອງຕົວຈິງ ຖືວ່າດີແທ້ອີ່ຫຼີ. ກິນມາໄດ້ກ່ອງທີສາມແລ້ວເນາະ. ແມ່ນແຫຼະ ກ່ອງທີສາມ ຍັງສາມແຜງ. ຖືວ່າດີຢູ່ບໍ່ແມ່? ຖືວ່າ ກະວ່າໄຄໜ້ອຍໜຶ່ງ. ຖ້າໃຜເປັນພະຍາດຄືຜູ້ຂ້ານີ້ ໃຫ້ມາຊື້ກິນຢານີ້ເດີ ເຈເຮີບນີ້ ດີ. ຜູ້ຂ້າກິນເຫັນວ່າດີແລ້ວ ຜູ້ຂ້າກິນຢາມາຫຼາຍ ແຕ່ອາຍຸ 15 ປີ ຕະຫຼອດປັດຈຸບັນ ຜູ້ຂ້າໄດ້ກິນຢານີ້ ຈັ່ງວ່າໄຄກວ່າຢາທັງໝົດ. ເຈັບແຂ້ງເຈັບຂາ ປວດແຂ້ງປວດຂາ ໄປທາງໃດກໍບໍ່ໄດ້ ມາກິນຢາໂຕນີ້ແຫຼະດີຂຶ້ນ ແມ່ກໍຍ່າງແຕ່ນາກໍຮອດເຮືອນ ຖ່າຍກໍສະບາຍສະດວກ ກິນເຂົ້າກໍແຊບ ນອນກໍຫຼັບດຽວນີ້ ແລະບັດນີ້ຫັ້ນກໍຊິໄດ້ຍິນເຂົາເວົ້າ ກໍໄດ້ຍິນໃນວິທະຍຸນີ້ແລ້ວ ວິທະຍຸເວົ້າ ແລ້ວກໍເອົາມາກິນລອງເບິ່ງ ແຕ່ກ່ອນກໍບໍ່ຢາກກິນດອກ ບັດນີ້ເຂົາເວົ້າຫຼາຍແລ້ວກໍເອົາມາກິນເບິ່ງ ມາກິນພັດດີອີ່ຫຼີ.